ຈິນຕະນາການສຳຄັນກວ່າຄວາມຮູ້ແນວໃດ? ຄຳເວົ້າທີ່ວ່າຈິນຕະນາການສຳຄັນກວ່າຄວາມຮູ້ ແມ່ນກ່າວໂດຍທ່ານ ອັລເບີດ ໄອນສະຕາຍ ອະດີດນັກຟີຊິກອັນດັບໜຶ່ງຂອງໂລກ. ຈິນຕະນາການໝາຍເຖິງການສ້າງພາບໃນຫົວ ຈາກຄວາມຄິດໃໝ່ໆ ກ່ຽວກັບສິ່ງທີ່ຍັງບໍ່ທັນໄດ້ເຄີຍເກີດຂຶ້ນມາກ່ອນ. ຈິນຕະນາການສຳຄັນກວ່າຄວາມຮູ້ດັ່ງນີ້. ຕົວຢ່າງທີໜຶ່ງ, ສອງອ້າຍນ້ອງຕະກຸນ ໄຣທ ເຫັນນົກບິນໄດ້ ແລະ ຢາກທີ່ຈະບິນໄດ້ຄືກັນກັບນົກ. ແຕ່ໃນຕອນນັ້ນ ສັງຄົມວິຈານລາວວ່າລາວເປັນຄົນບ້າ, ເພາະຄົນສ່ວນໃຫຍ່ບໍ່ເຊື່ອແນວນັ້ນ. ໃນຂະນະທີ່ສອງອ້າຍນ້ອງເຊື່ອ ແລະ ເຫັນໃນສິ່ງທີ່ຄົນອື່ນບໍ່ເຫັນ, ຈຶ່ງມຸ່ງໝັ້ນ ແລະ ສາມາດປະດິດເຄື່ອງບິນລຳແລກຂອງໂລກຈົນສຳເລັດ, ເຖິງມັນຈະຍາກແສນຍາກປານໃດກໍຕາມ. ທີ່ຈິງ, ຄົນທີ່ເກັ່ງ ແລະ ມີຄວາມຮູ້ຫຼາຍກວ່າສອງອ້າຍນ້ອງດັ່ງກ່າວມີຫຼາຍ, ແຕ່ວ່າຄົນເກັ່ງເຫຼົ່ານັ້ນຂາດຈິນຕະນາການ, ຂາດຄວາມເຊື່ອທີ່ວ່າມະນຸດສາມາດທີ່ຈະບິນໄດ້. ໂລກຈຶ່ງບໍ່ຈົດຈຳຄົນເກັ່ງດັ່ງກ່າວ, ແຕ່ຊາວໂລກສັນລະເສີນ ແລະ ຈົດຈຳສອງອ້າຍນ້ອງຕະກຸນ ໄຣທ ໃນຖານະທີ່ເປັນຄົນປ່ຽນໂລກ. ຕົວຢ່າງທີສອງ, ທ່ານ ສະຕີຟ ຈອບ ແລະ ທ່ານ ສະຕີຟ ວອດ. ຫຼາຍຄົນອາດບໍ່ຮູ້ວ່າເບື້ອງຫຼັງຄວາມຍິ່ງໃຫຍ່ຂອງທ່ານ ສະຕີຟ ຈອບ ສ່ວນໃຫຍ່ມາຈາກທ່ານ ສະຕີຟ ວອດ, ເພາະວ່າທ່ານ ສະຕີຟ ວອດ ມີຄວາມຮູ້ດ້ານວິສະວະກຳໄອທີ ແລະ ເກັ່ງຫຼາຍກວ່າທ່ານ ສະຕີຟ ຈອບ, ແຕ່ທ່ານ ສະຕີຟ ວອດ ກໍເປັນໄດ້ພຽງທີ່ປຶກສາເທົ່ານັ້ນ. ແຕ່ທ່ານ ສະຕີຟ ຈອບ ໄດ້ເປັນຄົນປ່ຽນໂລກ ຍ້ອນວ່າລາວເປັນຄົນທີ່ມີຈິນຕະນາການ. ລາວຄິດເຖິງພາບຂອງຄົນທົ່ວໂລກທີ່ກຳລັງໃຊ້ມືຖືສະມາດໂຟນຂອງລາວໄດ້ຢ່າງສາລະພັດປະໂຫຍດ, ເຊັ່ນ ໃຊ້ມືຖືສະມາດໂຟນເບິ່ງໜັງ, ອີເມວ, ຮຽນຄອສອອນລາຍ, ຊື້ຂາຍໂອນເງິນ, ຈັດກອງປະຊຸມແບບເຫັນໜ້າແບບຂ້າມທະວີບ ຫຼື ເຮັດທຸກສິ່ງທຸກຢ່າງໄດ້ໂດຍໃຊ້ມືຖືພຽງເຄື່ອງດຽວເທົ່ານັ້ນ. ແລະ ຊາວໂລກກໍຍົກຍ້ອງ ສະຕີຟ ຈອບ ຍ້ອນວ່າຈິນຕະນາການຂອງລາວນຳໄປສູ່ການສ້າງຄຸນຄ່າອັນມະຫາສານໃຫ້ກັບຊາວໂລກ. ຕົວຢ່າງທີສາມ, ປວງຊົນລາວທັງຊາດກຳລັງຈິນຕະນາການເຖິງພາບທີ່ລາວໄດ້ເປັນປະເທດທີ່ເປັນແລນລິ້ງ ຫຼື ເປັນດິນແດນທີ່ເຊື່ອມຕໍ່ກັບປະເທດເພື່ອນບ້ານ ແລະ ປະເທດອື່ນໆໃນໂລກ. ຈິນຕະນາການນີ້ເປັນສິ່ງທີ່ດີ ແລະ ຜັກດັນໃຫ້ທຸກພາກສ່ວນລົງມືເຮັດຄວາມຝັນດັ່ງກ່າວໃຫ້ປາກົດຜົນເປັນຈິງ. ສະຫຼຸບກໍຄືວ່າ ຈິນຕະນາການສຳຄັນກວ່າຄວາມຮູ້ ເພາະມັນສາມາດນຳໄປສູ່ການມີຄວາມມຸ່ງໝັ້ນອັນແຮງກ້າ ແລະ ນຳໄປສູ່ການປະດິດ ແລະ ສ້າງສັນສິ່ງຍິ່ງໃຫຍ່ໃຫ້ປະເທດ ແລະ ສັງຄົມໂລກ. ມະນຸດຄວນສົ່ງເສີມໃຫ້ກັນມີຈິນຕະນາການ. ຍົກຕົວຢ່າງ, ເມື່ອຄົນໃກ້ຊິດເຊັ່ນ ຜົວ, ເມຍ, ລູກ ແລະ ໝູ່ເພື່ອນຂອງເຮົາມາບອກກັບເຮົາວ່າ ຂ້ອຍຢາກເປັນນັກເວົ້າ, ນັກປະດິດ ຫຼື ນັກທຸລະກິດລະດັບປະເທດ, ທ່ານຈົ່ງຮັບຟັງເຂົາ, ໃຫ້ກຳລັງໃຈ ແລະ ສະໜັບສະໜູນເຂົາ. ຈົ່ງຢ່າຕໍ່ຕ້ານ ແລະ ບອກວ່າມັນເປັນສິ່ງເພ້ອຝັນ, ເພາະຄົນໃກ້ຊິດເຮົາອາດຈະລົ້ມເລີກຄວາມຝັນຂອງເຂົາໄປເລີຍ. ເພາະສະນັ້ນ, ສັງຄົມທີ່ປາສະຈາກຈິນຕະນາການຈະເຕີບໂຕໄດ້ຊ້າກວ່າສັງຄົມອື່ນທີ່ສົ່ງເສີມຈິນຕະນາການ. ຂໍໃຫ້ທ່ານໂຊກດີ.